ນີ້ຂ້ອຍກໍຊິໃຫ້ແມ່ບ້ານຂ້ອຍ ພີ່ນ້ອງເອີຍ ເຮັດປາສົ້ມນະ ເຮັດປາສົ້ມ ເຮັດປາສົ້ມໄວ້ກິນ ເພາະວ່າຊອຍຈຸກໍຊອຍຈຸແລ້ວມື້ນັ້ນນະ ໂອ້ຍ ເກືອບເຂົ້າຫ້ອງນ້ຳບໍ່ທັນ ພີ່ນ້ອງເອີຍ ຊອຍຈຸປາມື້ນັ້ນ. ອັນນີ້ໃຫ້ແມ່ບ້ານເຮັດສົ້ມລອງເບິ່ງວ່າມັນຊິເປັນຕາກິນບໍ່ ເພິ່ນວ່າເນາະ ພີ່ນ້ອງເນາະ. ຕິດຕາມຕອນຕໍ່ໄປ ພີ່ນ້ອງ ຕອນທີ່ວ່າມັນເປັນສົ້ມເນາະ ຫັກໃສ່ໝາກພິກດິບຕັບ ບ້າ ເຂົ້າທ່າສະເໝືອ ພີ່ນ້ອງເອີຍ. ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ບັນຍາກາດຮ້ອນຫຼາຍ ພີ່ນ້ອງເອີຍເນາະ ກໍເລີຍບ່າຍ 2 ໂມງ 2 ໂມງປາຍ ພີ່ນ້ອງ ກໍເລີຍລົງມາຫາປາເນາະ ຢູ່ທີ່ໜອງຂ້າພະເຈົ້າ ຢູ່ໜອງນານະເນາະ ໃຕ້ນາເນາະ ວ່າຊິໄດ້ຫຼືຊິບໍ່ໄດ້ກະມາລຸ້ນນຳກັນ ພີ່ນ້ອງເນາະ. ມັນບໍ່ມີກ້ອງເດີ ພີ່ນ້ອງເດີ ດຽວຈັກໜ້ອຍຈັ່ງຊິມາລຸ້ນກັນອີກເທື່ອໜຶ່ງ. ໄດ້ແຕ້ມໜຶ່ງພີ່ນ້ອງເອີຍ ແຕ້ມໜຶ່ງ. ມາລຸ້ນເບິ່ງພີ່ນ້ອງວ່າເພິ່ນຊິໄດ້ຫຼາຍບໍ່ເນາະ ຕຶກປາ ຕຶກຄົນດຽວພີ່ນ້ອງເອີຍເນາະ. ໂອ້ ພໍໄດ້ແກ້ເດີພີ່ນ້ອງເອີຍ ພໍໄດ້ແກ້ ພໍໄດ້ແກ້. ເບິ່ງ ຊິເທເບິ່ງນີ້ເນາະ ເທເບິ່ງກ່ອນນະ. ປາດ ໂອ້ ບໍ່ອອກຈາກຄອກພີ່ນ້ອງເອີຍ ໂຕນີ້ມັນໃຫຍ່. ໂອ້ ເອົາບໍ່ລົມທາງອອກພຸ້ນ. ໂອ້ ບໍ່ພໍສະໝອງນີ້ພີ່ນ້ອງເອີຍເນາະ. ມີປາລ້ຽງແດ່ ແລ້ວກະປາທຳມະຊາດແດ່ພີ່ນ້ອງ. ພໍໄດ້ຢູ່ໄດ້ກິນມາແລງນີ້ພີ່ນ້ອງເອີຍ. ນີ້ຂ້ອຍກໍຊິໃຫ້ແມ່ບ້ານຂ້ອຍພີ່ນ້ອງເອີຍ ເຮັດປາສົ້ມນະ ເຮັດປາສົ້ມ ເຮັດປາສົ້ມໄວ້ກິນ ເພາະວ່າຊອຍຈຸກໍຊອຍຈຸແລ້ວມື້ນັ້ນນະ. ໂອ້ຍ ເກືອບເຂົ້າຫ້ອງນ້ຳບໍ່ທັນພີ່ນ້ອງເອີຍ ຊອຍຈຸປາມື້ນັ້ນ. ອັນນີ້ໃຫ້ແມ່ບ້ານເຮັດສົ້ມລອງເບິ່ງວ່າມັນຊິເປັນຕາກິນບໍ່ ເພິ່ນວ່າເນາະ ພີ່ນ້ອງເນາະ. ຕິດຕາມຕອນຕໍ່ໄປພີ່ນ້ອງ ຕອນທີ່ວ່າມັນເປັນສົ້ມເນາະ ຫັກໃສ່ໝາກພິກດິບຕັບ ບ້າ ເຂົ້າທ່າສະເໝືອພີ່ນ້ອງເອີຍ.